ງບໍລິສັດໃຫຍ່. ຮຽບຮ້ອຍ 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 ນາທີສຸດທ້າຍ ນາທີສຸດທ້າຍ ຮຽບຮ້ອຍ ຮຽບຮ້ອຍ ນາທີສຸດທ້າຍແລ້ວເດີ ເຫັນຕ້ອງເຫັນແລ້ວເນາະ ເຫັນໜ້າເຫັນຕາກັນກໍເອົາ ໄປຂຶ້ນເກີດດີສົມສຸກ ຂຶ້ນສະຫວັນຊັ້ນຟ້າພຸ້ນເດີ ດວງຈິດວິນຍານຂອງເຈົ້າ ລູກຫຼານກໍໄດ້ມາມ້ຽນສົບສົ່ງສະການເປັນທີ່ຮຽບຮ້ອຍແລ້ວ ໃຫ້ລູກຫຼານໝົດທຸກຜູ້ທຸກຄົນເນາະ ຜູ້ຢູ່ເບື້ອງຫຼັງຢູ່ດີມີແຮງ ບອກເລກບອກເບີໃຫ້ລູກໃຫ້ຫຼານແດ່ເດີ. ເຮັດນ້ຳເຂົ້າປຸ້ນເນາະ. ບໍ່ ຂົ້ວໝີ່ ຂົ້ວໝີ່ ຮະ? ຂົ້ວໝີ່. ນ້ຳຂົ້ວໝີ່ ນ້ຳຂົ້ວໝີ່ ເພິ່ນເອົາຄ້ຳຜູ້ຄົນເນາະ ຄ້ຳຜູ້ຄົນມາປົງສົບສົງສະການ ມີຫຼາຍອັນຫຼາຍແນວ ລ້ວນແລ້ວແຕ່ມີແຕ່ຄົນບ້ານໃກ້ເຮືອນຄຽງ ລູກໆຫຼານໆ ລູກໆຫຼານໆເພິ່ນມາຊ່ວຍມາຊູ ບໍ່ໄດ້ຈ້າງໄດ້ວານເດີ ປະເພນີລາວເຮົາເປັນແບບນີ້ ຜູ້ໃດຢູ່ໃກ້ຢູ່ຄຽງກໍໄປເຮັດຫຍັງກໍມາຊ່ວຍເຫຼືອກັນ ປະເພນີຂອງຄົນລາວເຮົາ ມື້ນີ້ລະເປັນມື້ມ້ຽນສົບສົ່ງສະການເດີ ແມ່ຂວັນ ເພິ່ນໄດ້ເສຍຊີວິດໄປ. ຖ້າວ່າຜູ້ໃດບໍ່ຮູ້ບໍ່ຈັກເນາະ ມັນກະທັນຫັນ ແລ້ວກໍເຫັນທາງຄລິບທາງລາຍຂອງພໍ່ບ້ານພໍ່ເລາະນີ້ ແລ້ວກໍຜູ້ໃດຢາກມາມ້ຽນສົບສົ່ງສະການກໍມາໄດ້ເດີ ເວລາ 1 ໂມງຂອງວັນທີ 11 ກໍຄືມື້ນີ້ລະເນາະ ມາແບ່ງເບົາຄວາມທຸກໂສກຊ່ວຍກັນເນາະ ນາທີສຸດທ້າຍ ເອົາ ມາ ມາ ມາ. ອັນນີ້ເພິ່ນຊິເຮັດໝີ່ເດີ ນີ້ເດີ ເຮັດໝີ່ ເປັນຫຍັງ ໝີ່ກະທິ ໝີ່ຫຍັງ ປັບ ຈະແມ່ນວ່າຄັກໆຄັກແນ່ແທ້ໆ ອັນນີ້ເນາະ ຖາມເພິ່ນນອນໃສຄືນນີ້ ເມືອນອນເຮືອນຫວາ ໃຄກໍເສຍເວລາ. ອ້າວ ເພິ່ນເຮັດຄ້ຳເຮັດຍໍເດີ ຜູ້ມາພົບມາງານ ມາມ້ຽນສົບສົ່ງສະການນີ້ລະ ແມ່ຂວັນນີ້ລະ. ຮະ ຄັນຜູ້ໃດບໍ່ທັນໄດ້ຮູ້ຈັກຮູ້ເຫັນລະ ໄດ້ເຫັນນຳຄລິບນຳຊ່ອງພໍ່ບ້ານພໍ່ເລາະລະມາເດີ ມາແບ່ງເບົາຄວາມທຸກໂສກເດີ 1 ໂມງ 1 ໂມງ ຊິໄດ້ເຄື່ອນຍ້າຍສົບອອກຈາກເຮືອນຊານເພິ່ນໄປສູ່ສຸສານຈັນທອງເດີ. ນີ້ລະ ເອື້ອຍລ້ຽງ ຄັນເອື້ອຍແລກກໍເອື້ອຍລ້ຽງ ແມ່ຄົວກໍແມ່ນ ມັກໜ້າຫຼາຍຕາ ໄດ້ຊ່ວຍຊູກັນແນວນີ້ ຢູ່ບ້ານເຮົາເມືອງເຮົາລະເນາະ. ອັນນີ້ຄືແຈ້ງຂ່າວມໍລະນະກຳເນາະ ຂ້າພະເຈົ້າ ຄອບຄົວນາງໄພລັດ ຄືແມ່ຜູ້ເປັນລູກເນາະ ພ້ອມດ້ວຍລູກຫຼານ ຂໍແຈ້ງຂ່າວຄວາມເສົ້າສະຫຼົດໃຈເນາະ ມາຍັງຍາດຕິພີ່ນ້ອງ. ອັນນີ້ລະມື້ວັນປະນາກິດສົບເພິ່ນນີ້ລະ ຄືຊິແມ່ນວັນອາທິດເນາະ ວັນອາທິດ ວັນທີ 11 ເດືອນ 1 ປີ 2026 ເປັນມື້ງານປະນາກິດສົບເນາະ ຢູ່ສຸສານຈອມທອງເດີ ເວລາ 1 ໂມງ ວັນພຸດທີ 14 ເດືອນ 1 ເປັນມື້ ນາງບອກອີ່ແມ່ລະບໍ່? ອັນນີ້ລະ ເຫັນວ່າວັນຈັນ ຄືວ່າຮູບພາບເພິ່ນ ແຕ່ຕອນເພິ່ນຍັງໜຸ່ມຍັງຊອມເນາະ ຕອນເພິ່ນຍັງມີຊີວິດຢູ່ ທາງລູກທາງເຕົ້າກໍໄດ້ວາດພາບນີ້ໄວ້ເປັນທີ່ລະນຶກ ໃຫ້ຜູ້ຢູ່ເບື້ອງຫຼັງເນາະ. ອັນນີ້ລະຄືສົບແນມຂອງເພິ່ນ ເພິ່ນກະເສຍຊີວິດແບບວ່າ ນີ້ວ່າພະຍາດຂອງຜູ້ກ່ຽວເອງເນາະ. Buddho paṭiggaṇhatu accayantaṃ kālesaṃ jalito bhūte kāyena vācāya va cetasā vā, dhamme kukammaṃ pakataṃ mayā. Mā te bhavatvantarāyo sukhī dīghāyuko bhava. Abhivādanasīlissa niccaṃ vuḍḍhāpacāyino cattāro dhammā vaḍḍhanti āyu. ຮອດໂມງຮອດເວລາແລ້ວເດີທ່ານຜູ້ຊົມ ທາງເພິ່ນໄດ້ກຳລັງເຄື່ອນຍ້າຍເນາະ ສົບຂອງ ແມ່ເຖົ້າຂວັນເນາະ ອອກຈາກທີ່ສະຖານທີ່ເຮືອນຊານຂອງເພິ່ນນັ້ນລະ. ຮອດໂມງຮອດເວລາແລ້ວ 1 ໂມງ ຫຼືວ່າ 13 ໂມງ 00 ໄດ້ເອົາໄປສຸສານຈອມທອງເດີ ໄດ້ອອກຈາກເຮືອນຈາກຊານເພິ່ນລະ ນາທີສຸດທ້າຍ ຄົບຖ້ວນ. ປະຕິປັດຈະເຍນະ ປັດຈະໂຍ ທິດຖາທິປະຕິ ທິດຖາສຳປະຍຸດຕະການັງ ທຳມານັງ ຕັງ ສະມຸດຖານານັນຈາ ຮູປານັງ ອະທິປະຕິປັດຈະເຍນະ. ເພິ່ນນິມົນພະສົງເນາະ ໄປມອບຜ້າບັງສະກຸນ ກໍຖືວ່າຜ້າໄຕນັ້ນລະເນາະ ລະລວມມີຢູ່ສີ່ອົງ ສີ່ອົງເດີ ເພິ່ນເຮັດຕາມຮີດຄອງປະເພນີເນາະ. ເວລາສະຖານທີ່ແຫ່ງຄວາມທຸກໂສກ ທຸກແສນເສຍດາຍ ແລະ ອາໄລອາວອນນີ້ ພວກເຮົາແມ່ນໄດ້ພ້ອມກັນມາເຕົ້າໂຮມຢູ່ໃນສະຖານສຸສານແຫ່ງນີ້ ເພື່ອຈັດງານຊາປະນະກິດສົບ ສົ່ງ ແລະ ສັ່ງລາ ສົ່ງດວງຈິດວິນຍານຂອງແມ່ຂວັນຕາ ສຸວັນ ທີ່ບໍ່ມີວັນຫວນຄືນກັບເຕົ້າຄືນມາໄດ້. ກ່ອນອື່ນ ຂ້າພະເຈົ້າຕາງໜ້າຄອບຄົວສຸວັນ ກໍຄືຕາງໜ້າການຈັດຕັ້ງທຸກພາກສ່ວນ ຂໍສະແດງຄວາມຮູ້ບຸນຄຸນ ທີ່ທ່ານເຂົ້າຮ່ວມ ນະ ສະຖານສຸສານແຫ່ງນີ້ ທ່າມກາງຄວາມໂສກເສົ້າຂອງຄອບຄົວ ແລະ ຍາດຕິພີ່ນ້ອງ ຫ່ວງຮັກຄະນຶງຫາ ສຽງສະອື່ນໄຫ້ ແລະ ຢາດນ້ຳຕາ. ເຖິງເວລາຟ້າຫຼັ້ນກ້ອງ ຮ້ອງຊື່ ຮັກສ່ຳໃດບໍ່ອາດຢື້ ແພງສ່ຳໃດບໍ່ອາດກອບກູ້ ນຳເອົາຊີວິດຂອງແມ່ຂວັນຕາ ສຸວັນໄວ້ໄດ້ ນ້ອມສົ່ງທາງຂຶ້ນສູ່ສະຫວັນເມືອງ. ເພິ່ນທັງລູກທັງເຕົ້າເນາະ ລູກເຕົ້າເພິ່ນ ຍາດຕິພີ່ນ້ອງເພິ່ນໄດ້ມອບຜ້າໄຕເນາະ ຫຼືວ່າຜ້າບັງສະກຸນ ໃຫ້ຜູ້ເປັນແມ່ເນາະ ຜູ້ທີ່ເສຍຊີວິດນັ້ນລະ ໄດ້ເຊີນພະສົງຈຳນວນສີ່ຮູບເນາະ ສີ່ແຈ. ປະເພນີລາວເຮົາລະໄດ້ເຮັດແນວນີ້ເດີ ແຕ່ລະຄົນ ແຕ່ລະຄົນ ຈະອີງຕາມເນາະ ອີງຕາມຄອບຄົວ ຖ້າວ່າຄອບຄົວຜູ້ໃດຫາກຂາດເຂີນທາງວັດຖຸເງິນທອງ ລະເພິ່ນກໍບໍ່ມີ ກໍບໍ່ເປັນຫຍັງເນາະ ບໍ່ໄດ້ມອບຜ້າໄຕກໍບໍ່ເປັນຫຍັງ ຖ້າວ່າຄອບຄົວເຮົາຍາກຈົນເນາະ. ອັນນີ້ຄືແມ່ຂາວເນາະ ແມ່ຂາວ ເອົາໃຫ້ແຕ່ເນນເມົາຢືນກໍໄດ້ ເນນນ້ອຍອອກໄປພຸ້ນກໍໄດ້ເນາະ. ຢູ່ທ່າໃດພຸ້ນກໍດີ. ຫຼັງຈາກແມ່ຂາວພ້ອມດ້ວຍຄະນະເຈົ້າພາບວາງແລ້ວເນາະ ວາລະຕໍ່ໄປຮຽນເຊີນອຳນາດການປົກຄອງ ທ້ອງຂຸນ ສົມບູນວຸດທິ ທ່ານຍິງທ່ານຊາຍ ແຂກທາງໃກ້ທາງໄກ ຮຽນເຊີນເຂົ້າວາງທູບວາງທຽນ ດ້ວຍຄວາມບຸນດ້ວຍຄວາມແຈກ ຜູ້ວ່າພິທີ. ເອີຍ ຂວັນເອີຍ ເຮົານີ້ລະນະ ຄຳດີເດີ ໄດ້ມາມ້ຽນສົບສົ່ງສະການໃຫ້ເຈົ້າ ໃຫ້ເຈົ້ານີ້ລະຂຶ້ນສະຫວັນຊັ້ນຟ້າພຸ້ນເດີ ບໍ່ໃຫ້ຫ່ວງນຳລູກນຳເຕົ້າເດີ ແຕ່ເຮົາຜູ້ຍັງຢູ່ກໍຊິຄອຍເບິ່ງດູແລ ໃຫ້ເຈົ້າເກີດດີສົມສຸກພຸ້ນລະ ຊາດໜ້າລະອາຍຸໄປຫຼາຍໆເດີ ປ້າຂວັນເດີ. ອັນນີ້ນະບັນດາລູກໆຫຼານໆເພິ່ນເນາະ ລູກໆຫຼານໆເພິ່ນ ແລ້ວກໍເພິ່ນບວດເປັນຈົວ ນີ້ຄືຜູ້ຖືຮູບພາບເພິ່ນກໍແມ່ນລູກຊາຍເພິ່ນເດີ ລູກຊາຍເພິ່ນ ກະເຮັດແນວໃດເນາະ ແມ່ຈາກໄປແລ້ວ ທັງລູກທັງເຕົ້າກໍໄດ້ປະຕິບັດທາງສາສະໜາ ບໍ່ໄດ້ເຂົ້າກອງນຳເລີຍ ທາງສາສະໜາ ເພາະວ່າເພິ່ນສູນເສຍເສົາຫຼັກເນາະ ເສຍເສົາຫຼັກໄປ ກໍຜູ້ຢູ່ເບື້ອງຫຼັງກໍຊິຄອຍດູແລ ແຕ່ວ່າເບິ່ງນ້ອງເບິ່ງນຸ່ງຫັ້ນລະເນາະ. ເອົາ ບັງ ເອົາ ການມາມ້ຽນສົບສົ່ງສະການເນາະ ຂອງແມ່ເຖົ້າຂວັນນີ້ເນາະ ກໍເປັນທີ່ຮຽບຮ້ອຍແລ້ວ ສົ່ງຮອດ ສຸກສານຈຳທອງແລ້ວເນາະ ໄດ້ລໍລະຄຸມແລ້ວ ແລ້ວກໍຈາກນີ້ໄປ ການເກັບພາບບັນຍາກາດເນາະ ຖ່າຍທຳທັງໝົດທັງມວນກໍຊິພໍປະມານນັ້ນລະ. ຈາກນີ້ໄປຂໍອະນຸຍາດນຳທ່ານຜູ້ຊົມ FC ພາຍໃນ ຫຼື ຕ່າງປະເທດເນາະ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຈະພາທ່ານຜູ້ຊົມໄປເບິ່ງໄປພົບບ່ອນດີໆເນາະ. ຄຳວ່າສະບາຍດີ ສະຫວັດດີ.